ສະບາຍດີ ມາຮອບເລິກເນາະ. ມື້ ຊ່ວງນີ້ໄດ້ນອນໄວ ກໍບໍ່ໄວລະ 1 ໂມງເນາະ. ຊ່ວງນີ້ຈະນອນ 1 ໂມງຕະຫຼອດ ຮຽນແລ້ວນັ້ນແລ້ວນີ້ກໍຖືວ່ານອນ 1 ໂມງ ຖືວ່າໄວ ຖືວ່າບໍ່ຮອດ 3 ໂມງ 4 ໂມງ ຖືວ່າໄວເນາະ. ໂອເຄ ສາວແຍງກໍຈະມາເລົ່າເລື່ອງໜ້ອຍໜຶ່ງເນາະ ເລື່ອງກໍກ່ຽວກັບຢູ່ຮ້ານສາວແຍງຫັ້ນລະ. ກໍຊິແບບເລື່ອງເວົ້າພາສາເລື່ອງອັງກິດນີ້ເນາະ. ສາວແຍງເປັນຄົນທີ່ວ່າເຮັດວຽກຢູ່ແຕ່ເຮືອນເນາະ ບໍ່ຄ່ອຍແບບໄດ້ໄປເຮັດວຽກຢູ່ທາງນອກກັບຜູ້ຄູ່ຜູ້ຄົນ. ສາວແຍງກໍເລີຍບໍ່ຄ່ອຍໄດ້ໃຊ້ພາສາອັງກິດ ແລະ ເວົ້າພາສາອັງກິດ ມີແຕ່ເວົ້າກັບລູກ ປູໆປາໆ. ແຕ່ວ່າລູກສາວແຍງກໍເຂົ້າໃຈສາວແຍງໝົດ. ທີ່ສາວແຍງໄປເຮັດວຽກຢູ່ຮ້ານຫັ້ນນະ ຄົນທຸກຄົນສ່ວນຫຼາຍນັ້ນ ເຂົາກໍເຂົ້າໃຈສາວແຍງໝົດເນາະ. ບໍ່ວ່າແຕ່ພວກອັນເດັກນ້ອຍຢູ່ນັ້ນສອງຄົນທີ່ມາຊ່ອຍວຽກຕະຫຼອດ ສອງສາມຄົນນັ້ນກໍເຂົ້າໃຈ ແລ້ວກໍພວກທີ່ວ່າຫຸ້ນສ່ວນສາວແຍງ ທີມງານສາວແຍງ ສາວແຍງເວົ້າກໍເຂົ້າໃຈເນາະ. ເຖິງວ່າສຳນຽງສາວແຍງບໍ່ເປະ ແຕ່ວ່າກໍເຂົ້າໃຈຄວາມໝາຍໄດ້ ເພາະວ່າສາວແຍງ ສິ່ງຂອງແຕ່ລະຢ່າງຢູ່ນັ້ນເນາະ ບໍ່ວ່າຄິວຄັມເບີບໍ ເອກບໍ ແມງໂກ້ບໍ ຫຼືວ່າອີ່ຫຍັງ ເລມອນ ລາຍມອນ ອີ່ຫຍັງ ເຮົາເວົ້າສຽງເຮົາປະມານນີ້ນະ. ສົມມຸດວ່າແມ່ນພວກທ່ານ ພວກທ່ານຊິເຂົ້າໃຈສາວແຍງເວົ້າບໍ່? ສາວແຍງວ່າ ພວກກະເພົາ ຊິເກັນກະເພົາບໍ ປະມານນີ້ນະ ຟັງໄດ້ບໍ່? ຟັງເຂົ້າໃຈບໍ່? ແຕ່ມີນາງໜຶ່ງ ເພິ່ນບໍ່ເຂົ້າໃຈ ສາວແຍງເວົ້າແນວໃດກໍບໍ່ຍອມເຂົ້າໃຈ ເວົ້າອັນໃດກໍຍັງແບບຖຽງຈອດໆຢູ່ເນາະ. ລະຖາມເຮົາວ່າ ເປັນຫຍັງເຮົາບໍ່ໄດ້ພາສາອັງກິດ ເພິ່ນຖາມເຮົາວ່າເນາະ ອັນ ເຈົ້າມາຢູ່ນີ້ຈັກປີແລ້ວ ລະມາຖາມເຮົາຫັ້ນນະ. ລູກນ້ອງເຮົາໄດ໋ນັ້ນນະ ລະມາຖາມເຮົາແບບນີ້ເນາະ. ເຮົາກໍເລີຍແບບ ໂອເຄ ຂ້ອຍລະວ່າ ທີດຽວນີ້ຖືວ່າຂ້ອຍດີແລ້ວໄດ໋ ຂ້ອຍເວົ້າສ່ຳນີ້ ເພາະຂ້ອຍຫາກໍເລີ່ມວ່າຊິອອກມາຫາຄົນທາງນອກ ຜູ້ຄູ່ຜູ້ຄົນ ເພາະວ່າແຕ່ກີ້ຂ້ອຍບໍ່ໄດ້ມີເພື່ອນຝູງທີ່ວ່າເປັນຄົນເວົ້າພາສາອັງກິດ ໄປຫຼິ້ນນຳຄົນແບບຄົນເມກາລ້ວນໆຫັ້ນນະ ຂ້ອຍບໍ່ມີ. ຂ້ອຍຫຼິ້ນແຕ່ກັບຄົນລາວ ຂ້ອຍກໍຫຼິ້ນກັບຄົນລາວ ໄປນັ້ນໄປນີ້ ຂ້ອຍກັບລູກຂ້ອຍເປັນພາສາແປໃຫ້ ບໍ່ວ່າໄປໂຮງໝໍ ບໍ່ວ່າໄປອັນນັ້ນໄປນີ້ ອະທິບາຍໃຫ້ລາວເຂົ້າໃຈເນາະ. ກໍວ່າຂ້ອຍນີ້ເປັນຄົນເຮັດວຽກຫຼາຍ ຂ້ອຍເປັນຊິງເກິນມັມ ຂ້ອຍມີແຕ່ເຮັດວຽກ ບາງມື້ນີ້ຂ້ອຍໄດ້ນອນ 2 ຊົ່ວໂມງຫາ 3 ຊົ່ວໂມງເທົ່ານັ້ນ. ມັນບອກໃຫ້ເຮົາຮຽນໜັງສື ມັນບອກໃຫ້ເຮົາຮຽນໜັງສືເນາະ ເຮົາລະບອກມັນ ເຮົາກໍຕອບໄປດ້ວຍຄວາມສຸພາບຮຽບຮ້ອຍ ເຮົາບໍ່ຢາກຮ້າຍປານນັ້ນນີ້ເນາະ. ເຮົາກໍແບບ ເຮົາກໍບໍ່ຢາກເວົ້າໃຫ້ເດັກນ້ອຍນະ ມັນກໍ 20 ປາຍປີເນາະ ຄັນຊິວ່າໄປກໍເດັກນ້ອຍບໍ່ຮູ້ກາລະເທສະກໍວ່າແມ່ນເນາະ ບໍ່ຮູ້ຈັກບາງໂຕວ່າຊັ້ນຊະ. ອວດດີວ່າໂຕເອງນີ້ເກັ່ງພາສາອັງກິດເນາະ ອວດດີວ່າໂຕເອງນີ້ເປັນຄົນຄຸມອາຫານການກິນຢູ່ນັ້ນວ່າຊັ້ນຊະເນາະ. ສາວແຍງຊິເລົ່າໃຫ້ຟັງເດີຈົນຈົບເນາະ ວ່າສຸດທ້າຍມັນເປັນແນວໃດເນາະ. ຢ່າພາວໜີປະສາວແຍງເດີ. ມັນກະ 2 ທິດທີ່ຜ່ານມາເຮັດວຽກນຳດຽວນະ ມັນກະເຮັດເປັນເຈົ້ານາຍນີ້ແຫຼະ ມັນກະເຮັດຄືເປັນເຈົ້ານາຍສາວແຍງນີ້ແຫຼະເນາະ. ແລ້ວມັນກະເຊີສາວແຍງເຮັດນັ້ນເຮັດນີ້ຢູ່ ແຕ່ວ່າສາວແຍງກໍມີວຽກຫຼາຍ ເພາະສາວແຍງລະໄດ໋ ສາວແຍງມືກໍບໍ່ໄດ້ວ່າງໃດ໋ ກໍເຮັດວຽກໂຕເອງຕະຫຼອດ ແຕ່ມັນກະເອີ້ນເຊີເນາະ ມັນກະເອີ້ນເຊີ ເວລາມີເຄື່ອງສາວແຍງ ແບບວ່າຮ້ານນະ ມັນແບບ ມັນໂຕະມັນຕ້ອງໄດ້ຫໍ່ກັນຫັ້ນນະ ບໍ່ມີແບບຄົນລະໂຕະຄົນລະໂຕະວ່າຊັ້ນຊະ ເຊີນຳກັນ. ແລ້ວເວລາເຄື່ອງເຮົາທີ່ໄວ້ຢູ່ໃນໂຕະຫັ້ນນະ ມັນກໍບອກວ່າ ດຽວນີ້ມັນຊິເຮັດວຽກເດີ ເຄື່ອງເຈົ້ານີ້ເອົາອອກເດີ ມັນວ່າຊີ້ເນາະ ເອົາອອກຍ້າຍໄປໃຫ້ຂ້ອຍແດ່ ມັນວ່າຊີ້ເນາະ. ແລ້ວບາງເທື່ອນີ້ມັນຊາມຜັກເນາະ ຊາມຜັກຊາມເນີ ມັນເອົາມາໄດ້ມ້ຽນ ແລ້ວມັນເອົາຜັກເອົາເຄື່ອງເອົາອອກ ແລ້ວມັນກໍເອີ້ນເຮົາວ່າ ມີເທື່ອເຮົາກໍຢູ່ແຈນັ້ນແຈນີ້ ມັນກໍເອີ້ນເຮົາມາວ່າ ມານີ້ ວ່າຊີ້ ອັນ ເອີ້ນເຮົາວ່າເອີ້ນເຊຟຢູ່ເນາະ ເອີ້ນເຮົາວ່າເຊຟ ຫຼືວ່າເອີ້ນແຍງເນາະ ມັນເອີ້ນແຍງ ແຍງ ຫຼືວ່າເອີ້ນເຊຟເນາະ ບາງຄັ້ງມັນເອີ້ນເຊຟ ເຮົາກໍ yes ມັນກໍວ່າ ມານີ້ ເອົາຊາມນີ້ ເອົານ້ຳໄປຖອກຖິ້ມໃຫ້ຂ້ອຍແດ່ ມັນກໍວ່າຊີ້ໃດ໋. ເຮົາກໍມາຄິດໃນໃຈ ເຮົາບໍ່ປາກ ເຮົາກໍຈັບໄປຖິ້ມໃຫ້ມັນ. ມັນກໍມາບອກເຮົາວ່າ ເຮົາເຮັດສະຫຼັດອັນນີ້ໃຫ້ມັນເບິ່ງແຫຼະ ເຮົາວ່າ ເຮັດເປັນບໍ່ ມັນກໍຖາມເຮົາເນາະ. ເຮົາກໍ ໂອ້ ເປັນ ເລື່ອງງ່າຍໆ ວ່າຊີ້ ຂ້ອຍເຮັດໄດ້ ວ່າຊີ້ ເຈົ້າມີວຽກເຮັດຫຍັງໄປເຮັດໂລດ ວ່າຊີ້ ຂ້ອຍແລ້ວວຽກຂ້ອຍ ຂ້ອຍ ມືຂ້ອຍຄາວຽກຢູ່ ຂ້ອຍແລ້ວວຽກຂ້ອຍ ຂ້ອຍຊິເຮັດດອກ ວ່າຊີ້ເນາະ. ມັນກໍ ບໍ່ you gonna do right now ມັນວ່າຊີ້ເນາະ ມັນຊິເບິ່ງວ່າຂ້ອຍເຮັດຖືກຕ້ອງບໍ່ ຊີ້ຫັ້ນນະເນາະ. ເຮົາລະມາຄິດຢູ່ໃນໃຈວ່າ ນາງນີ້ມັນເຂົ້າໃຈອີ່ຫຍັງຜິດບໍ່ ເຮົາລະວ່າຊີ້ເນາະ. ມັນກັບເຮົານີ້ມາເຮັດວຽກຢູ່ໝ່ອງດຽວ ເຂົ້າໃຈອີ່ຫຍັງຜິດບໍ່ ຊິໄດ້ເຮັດຄວາມເຂົ້າໃຈກັນໃໝ່ແຫຼະ ສາວແຍງກໍວ່າຊີ້ເນາະ. ແຕ່ລະມື້ມັນມາເຮືອນມັນກໍສັ່ງເຮົາ ເພາະມັນມາເຮືອນກ່ອນເຮົາທຸກມື້ເດ້ເນາະ. 7 ໂມງເຄິ່ງບໍ່ ຫຼືວ່າ 8 ໂມງ ແຕ່ກີ້ຊ່ວງໃໝ່ໆ ມັນສ່ວນຫຼາຍມັນ 8 ໂມງເຄິ່ງເນາະ ແຕ່ຊ່ວງນີ້ອອກຮ້ານ 6 ໂມງເຄິ່ງ 7 ໂມງປະມານນີ້ນະ. ກ່ອນຊິອອກຮ້ານໄປມັນກໍວ່າ ເຈົ້າຄລີນໂຕະນີ້ ເຈົ້າສີດສະເປໂຕນີ້ເຊີເນີ ສະເປຂ້າເຊື້ອ ສະເປອີ່ຫຍັງໃຫ້ມັນສະອາດ ມັນກໍເວົ້າໄປພາສາອັງກິດມັນຫັ້ນແຫຼະເນາະ. ມັນກໍວ່າ ໂຕນີ້ເນີ ມັນດີ ເຫັນບໍ່ ເຈົ້າເຊັດໂຕນີ້ແລ້ວມັນເຫຼື້ອມ ມັນງາມຢູ່ນີ້ນະ ເຫັນບໍ່ ມັນກໍເຮັດໃຫ້ເຮົາເບິ່ງ ມັນກໍສາທິດໃຫ້ເຮົາເບິ່ງເນາະ. ເຮົາກໍເຫັນຢູ່ ເຮົາກໍ ໂອເຄ I know ເຮົາກໍວ່າ I know ແຕ່ເຮົາກໍບໍ່ໄດ້ຖຽງ ບໍ່ໄດ້ວ່າຫຍັງ ເຮົາກໍ I know ແຕ່ວ່າເຮົາກໍຫາກຍັງບໍ່ເຮັດ ເພາະວ່າເຮົາຍັງເຮັດວຽກຢູ່ນັ້ນເດ້ ຂ້ອຍຍັງບໍ່ໄດ້ເມືອ ເພາະວ່າສັນຍັງກັບເລິກທຸກມື້ເນາະ ຊິຟ້າວເຊັດອີ່ຫຍັງນີ້ເນາະ. ຄັນເຈົ້າຢາກເຊັດ ເຈົ້າກໍເຊັດໄປໂລດ ເພາະວຽກເຈົ້າ ເຈົ້າແລ້ວເຈົ້າກໍເມືອແມ່ນບໍ່? ຖ້າຂ້ອຍເຮັດເປື້ອນອີກ ແລ້ວຂ້ອຍຊິກັບເຮືອນ ຂ້ອຍກໍຈັ່ງເຊັດອີກ ຈັ່ງຊີ້ຫັ້ນນະເນາະ. ຄວາມໝາຍເຮົາມັນເປັນແບບນັ້ນ. ທຸກໆມື້ສັນຍັງອອກຈາກເຮືອນ ສັນຍັງກໍຖູຮອບສອງ ຖູຮອບສອງ ມ້ຽນຮອບສອງ ລ້າງຮອບສອງ ເພາະວ່າຫຼັງຈາກເຂົາໄປແລ້ວ ສັນຍັງກໍເຮັດອີກເດ້ເນາະ. ສັນຍັງຍັງເຮັດຂະໜົມ ເຮັດນັ້ນອັນນີ້ຍັງບໍ່ແລ້ວ ໃນກຽມສຳລັບເຄື່ອງມື້ອື່ນນີ້ເນາະ. ອັນນັ້ນຫັ້ນລະພີ່ນ້ອງ ສັນຍັງກໍຄືບໍ່ປາກ ສອງທິດສາມທິດຢູ່ບ້ານມາ ສັນຍັງກໍບໍ່ໄດ້ປາກຫຍັງ. ແຕ່ວ່າທີມງານພວກເຮົາກໍສັ່ງສອນ ກໍບອກມັນຕະຫຼອດແລ້ວວ່າ ແນະນຳຫາໂຕເຮົາຢູ່ວ່າ ດຽວນີ້ເຮົານີ້ເປັນຫົວໜ້າເຈົ້າເດີ ເຮົານີ້ເປັນເຊຟໃຫຍ່ຢູ່ນີ້ເດີ ເຮັດຫຍັງກໍຕ້ອງໃຫ້ຟັງແຍງເດີ ວ່າຊີ້ເນາະ. ແຍງຈະບໍ່ໃຫ້ສັນຍັງເຮັດຊ່ອຍເຈົ້າທຸກຢ່າງ ເພາະວ່າພວກເຈົ້ານະຈະເປັນຄົນເຮັດວຽກ ບາງເທື່ອແຍງຈະບໍ່ໄດ້ຢູ່ຮ້ານນີ້ ບາງເທື່ອແຍງຢາກພັກຜ່ອນຢູ່ເຮືອນ ວ່າບໍ່ຢາກມາ ບໍ່ຢາກມາ ກໍມັນກໍເປັນໄປໄດ້ເນາະ ເພາະວ່າເຮົາຈ້າງເຂົາແລ້ວຈັ່ງຊີ້ນະ. ສົມມຸດວ່າເຮົາຈ້າງເຂົາແລ້ວ ເຮົາກໍຕ້ອງມອບໃຫ້ເຂົາຮູ້ຈັກ. ສົມມຸດວ່າເຮົາມີແນວຈຳເປັນ ເຮົາບໍ່ມາຮ້ານ ເຈົ້າກໍຕ້ອງເຮັດໄດ້ ອີ່ຫຍັງປະມານນີ້ນະ. ກໍເລີຍພະຍາຍາມສອນເຂົາແບບນັ້ນເນາະ. ເຊຟໃຫຍ່ພຸ້ນ ມາແຕ່ຊັນໂຮເຊ ເພິ່ນກໍສອນແບບນັ້ນ. ເພິ່ນກໍວ່າ ເວລາສັນຍັງຊິໄປຕັກເຂົ້າ ໄປຊ່ອຍອັນນັ້ນອັນນີ້ ຍາມທີ່ວ່າມັນອໍເດີບໍ່ບີຊີຫຼາຍນະ ເຂົາກໍຢາກປ່ອຍໃຫ້ເຂົາເຮັດ ໃຫ້ເຂົາລຶ້ງມືຊີ້ເນາະ. ບາດນີ້ມີອໍເດີມາ ເພິ່ນກໍຖາມເຮົາໄດ໋ ບາດນີ້ນະ ເຊຟ ເຈົ້າຊິເຮັດຫຍັງ? ສົມມຸດວ່າຜັດກະເພົາມາເນາະ ສົມມຸດກະເພົາມາເນາະ ຕັກນີ້ ເຈົ້າຊິເຮັດຫຍັງ? ເຈົ້າຊິໄປຂົ້ວໄຂ່ບໍ່ ຫຼືວ່າເຮົາຈະມີສະຫຼັດແຖມໃຫ້ເນາະ? ຈະມີຂົ້ວໄຂ່ ຫຼືເຈົ້າຊິເຮັດສະຫຼັດ ຫຼືວ່າເຈົ້າຊິຕັກເຂົ້າບໍ່? ເຈົ້າເລືອກເອົາ ວ່າຊີ້ເນາະ. ເຮັດອັນໜຶ່ງ ເຈົ້າເຮັດອັນໜຶ່ງ ຂ້ອຍເຮັດອັນໜຶ່ງ ຊີ້ນະ. ຄວາມໝາຍເພິ່ນມັນຈັ່ງແລ້ວໄວຫັ້ນນະ. ແຕ່ວ່າມືເຮົານີ້ມັນກະຂົ້ວນັ້ນຂົ້ວນີ້ຢູ່ແລ້ວ ມືເຮົານີ້ກໍບໍ່ວ່າງຢູ່ແລ້ວ. ມີເທື່ອເຮົາກໍເດັດຜັກຢູ່ ມີເທື່ອເຮົາກໍຕັດໝາກມ່ວງຢູ່ຊີ້ນະ. ສັນຍັງຈະເຮັດຂອງຫວານທຸກມື້ເນາະ ມັນກໍມາເອີ້ນເຮົາ ເຮົາກໍວ່າ one order easy for you, you can make by yourself. ສັນຍັງກໍເວົ້າຈັ່ງຊີ້. ຄັນສົມມຸດວ່າສັນຍັງເວົ້າແນວນີ້ ພີ່ນ້ອງເຂົ້າໃຈບໍ່? ເຮົາບອກວ່າ ເຈົ້າຕ້ອງ learn ເນາະ ວ່າ you gonna learn by yourself. Sometime I'm not here. ສັນຍັງກໍວ່າຊີ້ເນາະ sometime I'm not here, you gonna learn everything. Learn by yourself, you gonna help by yourself sometime ແມ່ນຕົວນີ້ເນາະ. ຄັນວ່າມັນບີຊີ ບີຊີ ສັນຍັງກໍຈະເຂົ້າຊ່ອຍ ມາປຶບ ສາມສີ່ອໍເດີມາບາດດຽວ ສັນຍັງກໍຈະໄປຊ່ອຍ ໄປຊ່ອຍ ຊ່ອຍຕັກເຂົ້າບໍ ຊ່ອຍໄປທອດໄຂ່ໃຫ້ບໍ ຊີ້ນະ ປະມານນີ້. ສັນຍັງຊ່ອຍ ຫຼືໄປທອດສະຕັກສະເຕັກໃຫ້ບໍ ອີ່ຫຍັງປະມານນີ້. ຄັນອໍເດີມັນມາ ມັນພ້າວໜ້ອຍໜຶ່ງ ເຮົາກໍຢາກໃຫ້ໄວຫັ້ນນະເນາະ. ສັນຍັງກໍຊ່ອຍ ສັນຍັງກໍເວົ້າຈັ່ງຊີ້ເນາະ ເຮົາກໍເຂົ້າໃຈຢູ່ແລ້ວແມ່ນບໍ່? ບັດສັນຍັງຊິເຮັດຫຼາຍ ເຂົາກໍບອກບໍ່ເຮັດຫຼາຍ ຢາກໃຫ້ປ່ອຍໃຫ້ເຂົາຮຽນເຮັດເອງ ໃຫ້ເຂົາຮູ້ໜ້າທີ່ຂອງເຂົາຈັ່ງຊີ້ເນາະ. ມັນກໍເຊີເຮົາອັນນັ້ນອັນນີ້ຫຼາຍຢ່າງ. ພໍດີມື້ນີ້ສັນຍັງອົດບໍ່ໄດ້ ອົດບໍ່ໄດ້ ມັນບອກວ່າ ຝານີ້ບໍ່ຕ້ອງເຮັດແບບນີ້ ອັດແບບນີ້ແບບນີ້ໄວ້ນີ້ບໍ່ແມ່ນວອນ ເຈົ້າຕ້ອງເຮັດແບບນີ້. ສັນຍັງວ່າ ໂຕນີ້ມັນເປື້ອນ ເຈົ້າປຸງນີ້ມັນເປື້ອນ ມັນເປື້ອນຫຼາຍ ຊອດນີ້ເຈົ້າເຊີລົ້ນໂພດ ອັດເຂົ້າປືດຂຶ້ນມາ ມັນແຕກປຸກຂຶ້ນມາ. ມັນກໍຫົວກາກໆຢູ່ ຂ້ອຍວ່າ ອັນນີ້ໄວ້ນີ້ແລ້ວ ໄວ້ນີ້ແລ້ວ ວ່າຊີ້ ຖຽງປຸ້ງປ້າງປຸ້ງປ້າງຢູ່ມື້ນີ້ນະ. ໂອເຄ ມາທຳຄວາມເຂົ້າໃຈກັນໃໝ່ ເຈົ້າແມ່ນໃຜ ຂ້ອຍແມ່ນໃຜ. ແລ້ວເວົ້າໃຫ້ມັນວ່າ ເຈົ້າຮູ້ບໍ່ ຂ້ອຍກໍແມ່ນເຈົ້າຂອງຮ້ານຄືກັນ ວ່າເທົ່ານີ້ໃຫ້ມັນ. ມັນ ຮະ ເຈົ້າເປັນເຈົ້າຂອງຮ້ານ? ມັນເຮັດເທົ່ານີ້ຂຶ້ນ ຍົກມືສອງມືຂຶ້ນ ຮະ ຮະ ເຮັດງົງຂຶ້ນແບບນີ້ຂຶ້ນຫັ້ນນະ. ຍ້ອນຄວາມເຮົາເຈີດີເກີນໄປພີ່ນ້ອງ ເຈີດີ ເຈີດີແບບຊ່ອຍເຂົາ ຍ້ອນເຮົາວາງໂຕແບບວ່າ ວາງໂຕແບບໂຕຕ່ຳບໍ ຊິວ່າຈັ່ງຊີ້ບໍ? ເຮົາເປັນຄົນກັນເອງຫັ້ນນະພີ່ນ້ອງ. ກໍບໍ່ແມ່ນວາງໂຕຕ່ຳດອກ ແບບວ່າເຮົາແບບເທົ່າທຽມກັນ ເຮົາເຮັດວຽກຢູ່ໃນນັ້ນ ເຮົາບໍ່ວາງໂຕແບບເຮົາເປັນເຈົ້າເປັນນາຍຫັ້ນນະ ເຮົາບໍ່ໄດ້ວາງໂຕຍິ່ງ. ເຖິງວ່າເຮົາເປັນນາຍຈ້າງ ເຮົາບໍ່ໄດ້ຍິ່ງ ເຮົາບໍ່ໄດ້ເຮັດຈອງຫອງກະຖອກກະແຖກໃສ່ເຂົາຫັ້ນນະພີ່ນ້ອງ. ມັນກໍເວົ້າວ່າ ເຈົ້າເວົ້າຫຍັງນະ ເວົ້າແຮງໄດ໋ແມ່. ຂ້ອຍລະວ່າ ຂ້ອຍກໍແຮງສ່ຳນີ້ ຄັນວ່າເຈົ້າຕັ້ງໃຈຟັງຂ້ອຍນະ ເຈົ້າຍິນ ເຈົ້າເຂົ້າໃຈ. ອັນນີ້ບໍ່ຟັງນະ ມີແຕ່ ຮະ ຮະ ແງງຫູມາແລ້ວກໍຍົກມືຂຶ້ນຈັ່ງຊີ້. ເຈົ້າຈົດປຶ້ມເຈົ້າເຕັມຫັ້ນລະ ເຈົ້າໄດ້ຫຍັງແດ່? ຈົດຊື່ໆ ບໍ່ຈື່. ສ່ຳວ່າ ສະຫຼັດ ເອົານີ້ນັ້ນໃສ່ນີ້ກ່ອນ ອັນນີ້ກ່ອນ ເຈົ້າກໍຕ້ອງຈົດ ເຮັດອັນນີ້ນີ້ ເຈົ້າກໍຕ້ອງຈົດ ຈົດເຮັດຫຍັງ ເຈົ້າຕ້ອງຈຳຢູ່ໃນສະໝອງ. ຄັນມີອໍເດີມາ ເຈົ້າຊິເປີດເບິ່ງປຶ້ມບໍ? ຂ້ອຍກໍເລີຍວ່າ ເວົ້າອັນນີ້ ເຈົ້າຊິເປີດເບິ່ງປຶ້ມຫວາ? ວ່າຊີ້ ສາວຍັງກໍພູດຜິດພໍໄພໃສ່ລາວໄດ໋ ງູໆປາໆໃສ່ລາວ. ລາວລະວ່າ No understand you. Understand you a little bit. ຂ້ອຍ ໂອເຄ ເຈົ້າເຂົ້າໃຈ little bit ເຈົ້າເຈີໜ້ອຍໜຶ່ງແມ່ນໂອເຄ ດີແລ້ວ ດີກວ່າບໍ່ເຂົ້າໃຈຈັກໜ້ອຍ. ໂອເຄ ບັດນີ້ຂ້ອຍຈະເອົາໂທລະສັບມາເວົ້າ ແປພາສາຊື່ ເຍິງໃຫ້ມັນອ່ານ ງຶກຫົວ. ເອົາແປພາສາໃຫ້ມັນອ່ານ ງຶກຫົວ. ໂອເຄ ບັດນີ້ເຈົ້າເຂົ້າໃຈບໍ່? ບັດນີ້ເຈົ້າວ່າຂ້ອຍເວົ້າ ເຈົ້າບໍ່ເຂົ້າໃຈ. ບັດນີ້ຂ້ອຍເອົາໂທລະສັບໃຫ້ເຈົ້າອ່ານ ຂ້ອຍເວົ້າ ເວົ້າໃສ່ໂທລະສັບໃຫ້ມັນແປໃຫ້ ແປໃຫ້ລະເຍິງໃຫ້ມັນງຶກຫົວ. ແລ້ວມັນກໍມາສໍເຮົາວ່າ ມັນວ່າພາສາອັງກິດນະ ບໍ່ຈຳເປັນໄປໂຮງຮຽນກໍໄດ້ ມັນວ່າ ເຈົ້າຢູ່ເມການີ້ເຈົ້າຮຽນໄດ້. ພີ່ນ້ອງເອີຍ ຄືພີ່ນ້ອງເຫັນຫັ້ນລະ ເຈົ້າບໍ່ຮູ້ຊີວິດຂອງເຂົາ. ສາວຍັງມີເວລານອນຢູ່ 2 ຊົ່ວໂມງ ມີແຕ່ວຽກ ແລ້ວສະໝອງເຮົານະມັນເຕັມ ຄ້າຍໆກັບຄືເມມໂມຣີມັນເຕັມ ມັນເຕັມວຽກເຕັມງານ ເຕັມຮ້ອຍແປດບັນຫາເລີຍ ແບບບໍ່ມີທີ່ວ່າງໃຫ້ເຮົາຮຽນໜັງສື ບໍ່ມີທີ່ວ່າງໃຫ້ເຮົາຮຽນນຳຢູທູບ. ຮຽນນຳຢູທູບເຮັດໃຫ້ເຮົາຊິໄດ້ພີ່ນ້ອງ? ຂະໜາດວ່າຮຽນນຳໂຮງຮຽນກໍຍັງຈື່ຍາກລະ ມີອາຈານມາຢືນສອນຢູ່ກໍຍັງຈື່ຍາກລະ ເຮັດເລີຍທ່ອງນຳຢູທູບ ມັນຈຶ່ງຊິຈື່ງ່າຍປານນັ້ນເນາະ. ແຕ່ວ່າສາວຍັງກໍຍັງບໍ່ຍອມແພ້ເນາະ ແຕ່ຍັງບໍ່ສົນລະ. ເດືອນກ່ອນໆຫັ້ນເນາະ ອັນນີ້ມັນເມີໆນີ້ເດີ ອັນນີ້ມື້ນີ້ ມື້ວານ ມື້ນີ້ ສອງສາມທິດນີ້ແຫຼະ ເມີໆມື້ນີ້ນີ້ແຫຼະ. ເດືອນກ່ອນນີ້ສາວຍັງກໍໄປເຈີນັກທຸລະກິດຜູ້ໜຶ່ງເນາະ ກໍແບບ ກໍທີມງານນີ້ແຫຼະພາໄປ ນັກທຸລະກິດໄປລົມເລື່ອງທຸລະກິດ ຫຼືເປັນນັ້ນນາຍທະຫານເຍີໜຶ່ງຫັ້ນແຫຼະເນາະ. ເຂົາກໍເປັນຄົນມີກຽດມີນັ້ນຫັ້ນເນາະ ລົມຕ້ອງໄດ້ແປ ສາວຍັງນີ້ເວົ້າໄປເວົ້າໄປ ທີ່ຈິງເຮົາຟັງເຮົາເຂົ້າໃຈຢູ່ ແຕ່ວ່າເຮົາບໍ່ເຂົ້າໃຈທັງໝົດ ແຕ່ເຮົາຮູ້ວ່າເປັນເລື່ອງຫຍັງ ເວົ້າກ່ຽວກັບຫຍັງ ແຕ່ວ່າຊິໃຫ້ເວົ້າເຮົາແປເປັນລະອຽດມັນບໍ່ໄດ້ ແຕ່ມັນເປັນເລື່ອງສຳຄັນໆ ຫຼືວ່າເປັນເລື່ອງທີ່ວ່າເປັນຄຳສັບເລື່ອງວຽກບ້ານການເມືອງ ສາວຍັງຕ້ອງໃຫ້ມີຄົນແປໃຫ້ສາວຍັງຕື່ມເນາະ ສາວຍັງຕ້ອງມາແປໃຫ້ສາວຍັງ ມັນເປັນເລື່ອງເປັນລາວລະອຽດ. ສະນັ້ນແປໄປແປມາຢູ່ ແລ້ວກໍລາວລະຖາມວ່າ ມາຢູ່ຈັກປີແລ້ວ ອັນນີ້ເນາະ ເມການີ້ ເຮົາກໍວ່າ 8-9 ປີແລ້ວ. ສະວ່າ ເປັນຫຍັງບໍ່ໄປໂຮງຮຽນ ລາວວ່າຊີ້ ມັນຄືບໍ່ໄປຮຽນພາສາອັງກິດ ລາວວ່າຊີ້ໃຫ້ເຮົາເນາະ. ເຮົາກໍຕຳຫົວໃຈເຮົາຕຶກບາດໜຶ່ງ ຕຳຕຶກບາດໜຶ່ງ ເຮົາກໍຮູ້ສຶກວ່າເຮົາໜ້າແຕກໄດ໋. ສາວຍັງກໍຮູ້ສຶກວ່າໜ້າແຕກ ວ່າເວົ້າພາສາອັງກິດບໍ່ໄດ້ຫັ້ນນະ ມາຢູ່ຫຼາຍປີ ສາວຍັງກໍເຂົ້າໃຈຢູ່ໄດ໋. ຫຼັງຈາກມື້ນັ້ນມານະ ສາວຍັງກັບມາເຮືອນ ສາວຍັງກໍມາ ນາງຝົນນີ້ໂດດແອັບຮຽນພາສາອັງກິດອອນລາຍໃຫ້ສາວຍັງ ເປັນປີລະ ແຕ່ສາວຍັງກໍບໍ່ເຄີຍເຂົ້າເບິ່ງ. ມັນວ່າ ແມ່ ແມ່ຮຽນໂຕນີ້. ລູກມັນກໍລຳຄານເຮົາຄືກັນ ເວລາລູກມັນເວົ້າເຮົາບໍ່ເຂົ້າໃຈ ມັນກໍລຳຄານ ເຮົາເວົ້າພາສາລາວມັນບໍ່ຢາກເວົ້ານຳເຮົາເດ້ ອີຝົນຫັ້ນນະ ນາງຝົນນ້ອຍຫັ້ນນະ ນາງຝົນຫຼິ້ນວໍເລບອນຫັ້ນເນາະ. ແລ້ວກໍເລີຍ ອີຕາທະຫານນັ້ນມາເວົ້າຈັ່ງຊັ້ນນະ ກໍຕຳຕຶກຫົວໃຈເຮົາເລີຍ ສອດກະດູກດຳພີ່ນ້ອງ ສອດກະດູກດຳ ກໍຮູ້ສຶກວ່າໜ້າແຕກ ໜ້າແຕກ ແຕ່ເຮົາກໍຮູ້ວ່າເຮົາກໍອາຍ ອາຍຢູ່ ເປັນຫຍັງເຮົາມາຢູ່ປານນີ້ ເຮົາຈຶ່ງບໍ່ມີຄວາມສາມາດເວົ້າພາສາອັງກິດໄດ້. ແຕ່ກໍເຮົາຊິມາອ້າງເລື່ອງຊີວິດຂອງເຮົາວ່າ ເຮົານີ້ວຽກຫຼາຍ ເຮົາບໍ່ມີໂອກາດ ລາວວ່າຕ້ອງມີ ລາວວ່າຊີ້ ເຮົາວ່າເຮົາວຽກຫຼາຍນັ້ນຊີ້ ມັນລະວ່າຕ້ອງມີ ເວລາຮຽນຕ້ອງມີ ລາວວ່າຊີ້ເນາະ. ຫຼັງຈາກນັ້ນຄືນມາເຮືອນແລ້ວກໍຕັດສິນໃຈເຂົ້າມາແອັບໂຕລູກສາວເອົາເຮືອນຮຽນ ຮຽນມື້ໜຶ່ງ 30 ນາທີ ບໍ່ຮຽນຫຼາຍ. ຕັ້ງແຕ່ມື້ນັ້ນມາແມ່ນບໍ່ເຄີຍຂາດ ຮຽນທຸກມື້ ທຸກມື້ ຮຽນທຸກມື້ ທຸກມື້ ກໍເລີຍຫຼາຍໆຄຳເຕີບຂຶ້ນເນາະ. ຕັດສິນໃຈນອນໄວໜ້ອຍໜຶ່ງ ບາງມື້ນີ້ມາຮອດຄ່ຳນະ ສາວຍັງເລີກຈາກຮ້ານ 4 ໂມງກໍຢ່າ 4 ໂມງກໍຢ່າ ສາວຍັງກໍຕ້ອງມາຮຽນອີກ ພາຍໃນ 24 ຊົ່ວໂມງ. ຖ້າມື້ໃດບໍ່ເຂົ້າ ມັນກໍເປັນໝາຍຂາດໃຫ້ເຮົາ ໂອເຄ ໝາຍຂາດໃຫ້ເຮົາ ຄະແນນກໍຕົກ ສະສົມຄະແນນ. ຫຼັງຈາກສາວຍັງກໍເລີ່ມຮຽນເດ້ ເລີ່ມຮຽນເປັນຄຳສັບ ແລ້ວກໍຄຳສັບຄ້າຍໆຄືແບບປຶ້ມຂອງອັນ ປຶ້ມເຮົາຮຽນຢູ່ເມືອງລາວຫັ້ນລະ ອີ່ຫຍັງກໍ side by side ອີ່ຫຍັງປະມານນັ້ນ ທຳນອງນັ້ນແຫຼະ ປຶ້ມອັລບັມໂຕນັ້ນຫັ້ນແຫຼະເນາະ. ແລ້ວກໍຮຽນມາ ຮຽນມາ ຮຽນມື້ລະ 25 30 ນາທີ ມັນກໍຈະໃຫ້ຄະແນນເຮົາ ກວດຜິດຈັກຂໍ້ຈັກຂໍ້ ມັນກໍຈະໃຫ້ຢູ່ນັ້ນ. ແຕ່ສາວຮຽນແຕ່ຢູ່ແຕ່ໂທລະສັບນີ້ໂດຍສະເພາະ ແຕ່ສາວຍັງຈະບໍ່ຈົດ ສາວຍັງກໍເລີຍບໍ່ຄ່ອຍຈື່ຫຼາຍ ສາວຍັງຈະບໍ່ມີເວລາຈົດໄປ. ຖ້າເຮົາຈົດແລ້ວເຮົາຈະຂຽນເປັນ ອ່ານໄດ້ເປັນພ້ອມເນາະ ແຕ່ວ່າສາວຍັງບໍ່ຈົດ ສາວຍັງກໍເລີຍພະຍາຍາມເວົ້າໄດ້ ອ່ານໄດ້ເທົ່ານັ້ນ. ມັນເປັນແນວນັ້ນເນາະ. ຫຼັງຈາກສາວຍັງຮຽນແຕ່ນັ້ນມານັ້ນ ເດືອນປາຍນີ້ແລ້ວ ກໍເລີ່ມໄລ່ເຂົ້າ ສອງສາມມື້ກໍຈື່ໄປຄຳໜຶ່ງສອງຄຳ ບາງມື້ກໍຈື່ໄປຄຳໜຶ່ງສອງຄຳ. ໂຕເລີຈື່ຍາກໂພດ ຍາກໂພດ ສາວຍັງກໍຈະບໍ່ເບິ່ງບົດຮຽນ ຈະອອກໄປຖາມລູກວ່າ ສົມມຸດຕົວຢ່າງວ່າ ເອະ ອັນ ຂອງຫວານວ່າເຖິງເດີກີ້ຈ້ອຍ ວ່າຊີ້ເນາະ ຖາມຈ້ອຍ ແມ່ລືມແລ້ວ ແມ່ບໍ່ຢາກເປີດເບິ່ງ ແມ່ຈະຫຼັບຕາແລ້ວຈື່ເອົາ. ຈ້ອຍກໍບອກເຊີ ຫຼັບຕາແລ້ວກໍຈື່ເອົາ ວ່າຊີ້ເນາະ. ກໍເລີຍລືມຈື່ມາຫຼາຍຄຳຫຼາຍຄຳ. ຄັນສາວຍັງບໍ່ຮຽນເຊີຕື່ມ ແລ້ວກະຖຽງນາງນັ້ນມື້ນັ້ນນະ ມັນກໍຊິບໍ່ມີຄວາມສາມາດຖຽງມັນໄດ້ຫຼາຍສ່ຳນັ້ນ. ກໍຖືວ່າເວົ້າຫຼາຍໆເຕີບ ບວກເຊີແຕ່ເຮົາຮູ້ຟຸດຟິດຟໍໄຟມາແຕ່ເມືອງລາວໜ້ອຍໜຶ່ງ ແລ້ວກໍບວກຮູ້ເຊີອັນນຳລູກເລັກໆນ້ອຍໆ ປາກນຳລູກແຕ່ລະມື້ຫັ້ນເນາະ. ສາວຍັງຫາກະຮຽນຫຼາຍເດືອນປາຍນຳອອນລາຍ ຮຽນມື້ໜຶ່ງ 25 ນາທີ ຫາ 30 ນາທີ. ຢາກນອນຈິຕາຍ ສາວຍັງກໍຮຽນ 5 ໂມງເຊົ້າ 6 ໂມງເຊົ້າກໍຮຽນກ່ອນຈັ່ງປິດໂພນ. ຫຼັງຈາກເຮັດຄລິບແລ້ວ ເຮັດເລີຍແລ້ວກໍຈັ່ງມາຮຽນສາກ່ອນ. ອັນນັ້ນກໍແມ່ນຄືຄວາມຕັດສິນໃຈຢ່າງໜຶ່ງ ຄວາມເຫຼືອເຈີແຮ່ງວ່າເຂົາດູຖູກເຮົາ. ຂະໜາດລູກນ້ອງຢູ່ຮ້ານເຮົາກໍຍັງມາດູຖູກເຮົາ. ມາດູຖູກເຮົາວ່າເຮົາເວົ້າພາສາອັງກິດບໍ່ໄດ້. ມາຊິໂບຊິເບເຊີ ວ່າຊັ້ນຊະ. ກໍເລີຍວ່າ ໂອ້ ແຕ່ວ່າບໍ່ໄດ້ແຄດອກ ອັນນາງຢູ່ຮ້ານນະ ມັນມາດູຖູກເຮົານະ ແຕ່ເຮົາກໍບໍ່ໄດ້ຕອບໂຕ້ອີ່ຫຍັງມັນຄືນ ເຮົາມິດຢູ່ ເຮົາກໍມີແຕ່ວ່າບໍ່ມັກ ກໍມີແຕ່ຈະເອົາອອກກໍເທົ່ານັ້ນ. ແຕ່ວ່າມື້ນີ້ເນາະ ຕອນແລງມື້ນີ້ອອກຈາກຮ້ານກໍບອກໃຫ້ມັນຮູ້ແລ້ວວ່າ ເຈົ້າຮູ້ແລ້ວບໍ່ວ່າຂ້ອຍແມ່ນໃຜ? ແນະນຳໃຫ້ຮູ້. ມັນກໍເລີຍຍັງງົງຢູ່ ເບິ່ງບໍ່ຮູ້ວ່າມື້ອື່ນມັນມາ ມັນຊິວາງໂຕແບບໃດ ແລ້ວກໍຊິຕິດຕາມເບິ່ງເນາະ. ສາວຍັງໃຫ້ໂອກາດຄົນສະເໝີ ຖ້າເຈົ້າເຂົ້າໃຈຜິດ ເຈົ້າກໍເຂົ້າໃຈເມື່ອໃດ. ຄັນເຈົ້າຢາກເຮັດວຽກ ເຈົ້າມີຄວາມມັກຮັກຢູ່ນຳຂ້ອຍ ເຈົ້າກໍຕັ້ງໃຈ ແລ້ວກໍຢູ່ນຳຂ້ອຍ ຂ້ອຍໃຫ້ໂອກາດເຈົ້າສະເໝີ. ຖ້າເຈົ້າເຮັດແບບນັ້ນ ປະພຶດໂຕແບບນັ້ນກັບຂ້ອຍ ສະແດງ ຖ້າເຈົ້າເຂົ້າໃຈຜິດ ຂ້ອຍບໍ່ຖືສາເຈົ້າ. ຄ່ະ ເປັນແບບນັ້ນ ໄປບ່ອນອື່ນກໍຊິຄືກັນຫັ້ນແຫຼະ. ລາວແບບວ່າຈິກຫົວຫັ້ນນະ ຄ້າຍກັບຈິກຫົວຄົນຮ່ວມງານ ລາວກໍຈິກຄືກັນຫັ້ນແຫຼະ ຄົນອື່ນລາວກໍຄືກັນ. ລາວເປັນຄົນມາເມີ ລາວເລີ່ມຮຽນຮູ້ໝົດທຸກຢ່າງ ແຕ່ຊອຍຜັກຫອມຂຶ້ນເມືອ ເຮົາກໍຍັງໄດ້ສອນມັນ. ໂອເຄ ຊອຍຜັກຫອມ ແລ້ວກໍຊອຍໆ ແລ້ວກໍເອົາຜັກໆໆໆຈົນໝົດ ເຮົາວ່າບໍ່ແມ່ນລາບໄດ໋ ເຈົ້າຊິມາຜັກມັນແບບນັ້ນ ຊອບໆໆໆໆມັນເນາະ ເຮົາບໍ່ເຮັດ ເຮົາວ່າສະໄລ ສະໄລໂຕ ບໍ່ຊອບ ບໍ່ຊອບ ມັນເນົ່າ ມັນດຳ ແລ້ວມັນບໍ່ງາມ. ສອນມັນ ຫຸງເຂົ້າເຊີນ້ຳເທົ່ານີ້ເທົ່ານີ້ເດີ ພໍດີເດີ. ເຮົາບອກຫຸງ ແລ້ວກໍເອີ້ນມັນໄປເບິ່ງ ເຫັນບໍ່ ສ່ຳນີ້ມັນງາມພໍດີຄັກບໍ່? ມັນກໍ ກໍຜິດໆກັນໜ້ອຍໜຶ່ງ ແລ້ວກໍມີການມາຍ້ອງເຮົາອັນນັ້ນອັນນີ້ ແລ້ວກໍສາວຍັງກໍຢອກຄືນ ສາວຍັງກໍແບບບໍ່ຖືສາຫັ້ນນະເນາະ. ແຕ່ເຮົາກໍຄິດຢູ່ເນີເຈີຢູ່ວ່າເຮົາຊິເຮັດແນວໃດກັບມັນຈັ່ງຊີ້ນະ ຊິໃຫ້ໂອກາດມັນບໍ່ ອີ່ຫຍັງປະມານນີ້ຫັ້ນນະເນາະ. ແຕ່ສຳລັບສາວຍັງກໍຄິດວ່າໃຫ້ໂອກາດມັນຢູ່ ຖ້າຟັງເບິ່ງຕື່ມສອງສາມມື້ ມັນຊິວາງໂຕແບບໃດ ວ່າຍັງຊິເຮັດໂຕຄືເກົ່າບໍ່. ຄັນຍັງເຮັດຄືເກົ່າກໍຖືວ່າບາຍບາຍ. ສາວຍັງກໍເລີຍເປັນແນວນັ້ນເນາະ. ອ້າຍ ເລົ່າຍາວສົມຄວນມື້ນີ້ນະ. ໂອເຄ ມື້ອື່ນເລົ່າຕໍ່ເດີພີ່ນ້ອງເນາະ. ເລິກລະ 1 ໂມງ 1 ໂມງປາຍລະ. ໂອເຄ good night.